ໄປບຸນໝົດບໍ່ນີ້? ແມ່ນບໍ່? ໄປດ່ານພຸ້ນບໍ່? ບ້ານເລີນີ້? ບ້ານງາມວິໄສ. ໂອ້ ຕ່ຳແລ້ວ ຕ່ຳແລ້ວ. ຈະເປັນເຄື່ອງປ່າຂອງດົງ ຈະເປັນຫວາຍຂົມ ນີ້ກະລໍນີ້ ກະລໍຫ້ອຍນີ້. ເມີແລ້ວບໍ່ນີ້ນະ? ເມີແລ້ວ. ເອົ້າ ບຸນບໍ່ທັນແລ້ວ ພັດເມີກ່ອນ. ໄປບຸນນະ ມ່ວນ ມ່ວນ. ກະທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມເດີ. ມື້ນີ້ຂ້ອຍຍັງຢູ່ທີ່ເຮືອນນະ ອັນນີ້ຄືເຮືອນຊານບ້ານຊ່ອງ ຢູ່ທີ່ບ້ານອະນຸສັນຍາ ເມືອງພີນ ແຂວງສະຫວັນນະເຂດ ທຸກຄົນເດ້. ຢູ່ນຳຄອບຄົວຢູ່ພີ້ລະ. ອັນນີ້ຄືພູມລຳເນົາຂອງຂ້ອຍເອງ ບ້ານເກີດເມືອງນອນ ຄືຢູ່ບ້ານນາຫາງນ້ອຍ ເມືອງອາດສະພອນ ແຂວງສະຫວັນນະເຂດນະ. ມາຢູ່ນີ້ໄດ້ຫຼາຍປີແລ້ວທຸກຄົນນະ. ມື້ນີ້ ສຳລັບຄລິບນີ້ເຮົາຊິພາທຸກຄົນໄປທ່ອງທ່ຽວຢູ່ທຳມະຊາດແຫ່ງດິນແດນແຫ່ງພູຊ້າງແຮ່ທຸກຄົນ. ເຮົາຊິໄປເບິ່ງບຸນນະມັດສະການນະ ບຸນຮອຍພະບາດດ່ານຂັນດ່ານມົນ ເຂົາຈະຈັດຂຶ້ນທຸກໆປີຂອງມື້ເດືອນ 2 ເດືອນ 2 ເພັງນະ ເດືອນ 2 ຂຶ້ນ 15 ຄ່ຳທຸກຄົນ. ມື້ 15 ຄ່ຳ ເປັນມື້ຕັກບາດຢາດນ້ຳຢູ່ວັດພູນະ. ດຽວເຮົາຊິພາກັນໄປເບິ່ງ ຄົນນີ້ມາທ່ຽວຫຼາຍໆເດ້. ເຮົາເດີນທາງໄປນີ້ກໍປະມານ 30 ຫຼື 40 ກິໂລ ກໍໄກເຕີບ. ໄປຕິດຕາມການເດີນທາງ ສອງຄົນມື້ນີ້. ສະບາຍດີ. ໂອ້ ນີ້ ພາສຸກ ສະບາຍດີລູກ. ສະບາຍດີ. ຊື້ແວ່ນບໍ່? ຮະ? ປາດ ຫຼໍ່ບໍ່? ຫາເບິ່ງ ເບິ່ງ ເບິ່ງ. ປາດ ຊື້ກໍບໍ່ຖືກ. ອໍ ໂທ້ ເອົາຊື້ໃຫ້ມັນດູ ມັນຈະຫຼໍ່ໄດ໋ນີ້. ໃສ່ເບິ່ງດູ. ໂອ້ ໂຕຕາຍ ຕາຍຄັກບາດນີ້. ໂຕລູກຊາຍພໍ່ອໍ. ສະບາຍດີລູກ ສະບາຍດີ. ກ່ອນເດີນທາງນີ້ຈະໄປນຳພໍ່ນີ້. ຕຸກຕິກ ສະບາຍດີລູກ. ສະບາຍດີ. ພໍ່ໄປວຽກກ່ອນເດີ. ຢູ່ນຳແມ່ເຖົ້າເດີລູກເດີ. ໃສ ນາງເອກ ນາງເອກໃຫຍ່. ສະບາຍດີ. ໂອ້ຍ ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ອໍ ອັນນີ້ຊື່ຈີຍອນ. ເອົາ ການເດີນທາງຊຸມເຮົາມື້ນີ້ ພວກເຮົາຊິເດີນທາງຂຶ້ນໄປດ່ານຂັນດ່ານມົນ ນີ້ກະສາຍເສັ້ນທາງເລກ 9 ທຸກຄົນເດ້ ມຸ່ງໜ້າເຂົ້າສູ່ເມືອງພະລານໄຊ ແຂວງສະຫວັນນະເຂດນະ. ຈະມາຮອດເມືອງພະລານໄຊນີ້ ກໍຈະມີທາງແວ່ຢູ່ນີ້ໄດ໋. ຖ້າເຮົາມາແຕ່ເມືອງເຊໂປນ ກໍຈະລ້ຽວຂວາ, ຖ້າວ່າຜູ້ເລີມາ ເດີນທາງມາຈາກສະຫວັນນະເຂດ ກໍຈະລ້ຽວຊ້າຍນະ. ນີ້ ອັນນີ້ຄືທາງແວ່ເຮົາເດີ. ຂວາມືທຸກຄົນ. ມື້ນີ້ຊຸມເຮົາເດີນທາງຈາກເມືອງພີນ ມຸ່ງໜ້າໄປສູ່ພຸ້ນແຫຼະ ວັດຮອຍພະບາດດ່ານມົນ. ນີ້ເດ້ ເພິ່ນຕິດປ້າຍໄວ້ນີ້ເນາະ ພະບາດດ່ານມົນ 28 ກິໂລແມັດ. ນີ້ໄດ໋ ທາງແວ່. ໄປ ມື້ນີ້ເຮົາຊິໄປຕັ້ງແຄມປິງ ໄປກິນລົມຊົມວິວທຸກຄົນເອີຍ ໄປພັກຜ່ອນນະ ເມື່ອຍໄປຊົນນະບົດແລ້ວ. ນີ້ຄືທາງແວ່ ເຮົາໄປນີ້ນີ້ ພວກເຮົາຊິປະຈົນໄພກັບທາງຂີ້ຝຸ່ນ. ນີ້ແມ່ນໝົດເລີຍ ລົດ ບັນດາລົດໃນຫື່ນພຸ້ນໝົດເລີຍນີ້. ຜູ້ຄົນນີ້ຫຼາຍເມືອງຫຼາຍແຂວງນະ ຜູ້ບາງຄົນກໍມາແຕ່ນະຄອນຫຼວງວຽງຈັນກໍມີນະ. ປີລະເທື່ອທຸກຄົນເອີຍ ທີ່ຊຸມເຮົາເດີນທາງມາ ແມ່ນໝົດລົດລາງ ມຸ່ງໜ້າເຂົ້າສູ່ດ່ານມົນໝົດແລ້ວນີ້. ຕໍ່ໜ້າໄປນີ້ກະ 28 ກິໂລ ເພື່ອຊິຮອດພຸ້ນ. ເຮົາຮອດນີ້ໜ້າປະມານ 5 ໂມງແລງນະ ເຮົາຄ່ອຍໄປຄ່ອຍມາເດ້. ສ່ວນຫຼາຍກໍເປັນຂີ້ຝຸ່ນ ປາສະຈາກໄປໄດ້ເສັ້ນທາງໃນຊົນນະບົດຂອງ ສປປ ລາວເຮົາ ສ່ວນຫຼາຍກໍເປັນຂີ້ຝຸ່ນລະນະ. ແຕ່ມັນກະຊຸມເຮົາມັກໃນການເດີນທາງ ຫຼາຍໆຄົນ ບາງຄົນກໍໄປຂາຍເຄື່ອງ ບາງຄົນກໍໄປທ່ຽວ ໄດ໋. ນີ້ ລົດອັນນີ້ກໍໜ້າຈະພຸ້ນແຫຼະ ເດີນທາງພຸ້ນແຫຼະ ຖືກະສອບເທາະກະສອບຖ່ານ. ຂ້ອຍໄປປີກ່ອນໆແຫຼະ ສ່ວນຫຼາຍກະນັກທ່ອງທ່ຽວຫຼາຍໄດ໋ ມາແຕ່ຕ່າງປະເທດກໍມີ. ໄປຕັ້ງແຄມປິງ ເອົາອາຫານການກິນໄປປີ້ງ ໂອ້ໂຫ ເຂົາປາຕີ້ເບິດຄືນເລີຍມື້ແລງນີ້. ມາອາບຂີ້ຝຸ່ນນຳກັນ ຜະຈົນໄຟ ຜະຈົນໄພຂີ້ຝຸ່ນ. ອອບລົດທັງນັ້ນເລີຍ. ໂອ້ ດຽວນີ້ມີງານດອງ ເຕັ້ນຕຶ້ມໆຢູ່. ອັນນີ້ ກໍໄປບຸນເດ້ນີ້. ເອົ້າ ກູມ່ວນ ກູມ່ວນທຸກຄົນເດີ ຊຸມເຮົາກໍເດີນທາງໄປເລື້ອຍໆ. ອໍ ຕອນນີ້ກໍແກ່ເຂົ້າໄດ້ນີ້ ແຖວນີ້ອູ່ເຂົ້າອູ່ປານະ ເຮັດນາຂາຍເຂົ້າ. ເອົ້າ ໂອ້ ຂີ້ຝຸ່ນນີ້ບໍ່ແພ້ແຖວນີ້. ລົດນີ້ມື້ນີ້ຮັບຮອງວ່າຫຼາຍຄັນນະ ເກືອບ 100 ປະມານ 100 ປາຍກວ່າຄັນພຸ້ນລະ ເຕັມຢູ່ດ່ານນີ້ນະ. ມັນກະຂຶ້ນໄປເທື່ອລະຄັນສອງຄັນນີ້ແຫຼະ ໄປເຈີກັນຢູ່ພຸ້ນແຫຼະ ໄປໂຮມກັນຢູ່ດ່ານມົນພຸ້ນແຫຼະ. ເອົາ ແຕ່ວ່າຜູ້ເລີເດີນທາງມາເສັ້ນນີ້ກໍຕ້ອງໄດ້ເສີມໝວກກັນນັອກ. ອັນທີໜຶ່ງລະຄືເກມເຄື່ອງອຸປະກອນການສ້ອມແປງລົດ ຖ້າວ່າຕີນໂຫຕີນຊອດນີ້ແປງເອງເລີຍນະ ມີຮ້ານນະແຖວນີ້. ອໍ ທີ່ເຂົາໄປບຸນໝົດບໍ່ນີ້? ແມ່ນບໍ່? ໄປດ່ານພຸ້ນບໍ່? ເອີ ບ້ານເລີນີ້? ບ້ານໂນນມີໄຊ ບ້ານໂນນມີໄຊ. ໂອ້ ຫຼາຍຄົນເນາະ ເຕັມລົດເລີຍ. ເອົາ ໄປເຈີກັນຢູ່ພຸ້ນເດີ. ລົດໄຖນີ້ສ່ວນຫຼາຍແຖວນີ້ເຂົາເຈົ້າຂີ່ລົດໄຖນະ ກະບະຄໍຍາວ ນີ້ ຄືຊິໄດ້ການໄປການມາແຖວນີ້. ເອີ ນີ້ເດ້ ງົວຄວາຍກໍປ່ອຍແລ້ວຍາມນີ້ ປ່ອຍງົວປ່ອຍຄວາຍລະ. ອັນເດ້ ນັ່ງກັນແບບຄັກໆເລີຍໄດ໋ ເຂົ້າໄປ. ໂອ້ໂຫ ເອີ ນັ່ງໂກນນີ້ເລີຍເນາະ. ຫົນທາງຍັງຍາວໄກທຸກຄົນເອີຍ. ມານີ້ຈະມີທາງສາມແຍກທຸກຄົນນະ ຜູ້ບາງຄົນກໍກາຍພຸ້ນເລີຍ ແຕ່ນີ້ແຫຼະທາງໄປດ່ານຢູ່ພີ້ເດີ. ປາໂທ້ ລົດໄຖກໍຫຼາຍ. ລີເບໂລຄັນນີ້ເຕັມເລີຍ. ໂອ້ ໄປ. ມາຮອດນີ້ນະ ຈະໄດ້ຂ້າມແມ່ນ້ຳ ມີຫົວເຊເພີບຸນີ້. ຜູ້ບາງຄົນລົດຈັກລົດໄປເລີຍໄຕ່ຢູ່ພຸ້ນໃນຊ່ວງໜ້າຝົນ. ອໍ ລົດຕູ້ສະຕາເລັກ ເຮັດ ໂອ້ໂຫ ຕ່ຳແລ້ວ ຕ່ຳແລ້ວ. ໂອ້ໂຫ ໂອ້ຍ ສຽວເດ້ລົດຈັກເຮົານີ້ ໜ້າຈະໂອລະນໍຢູ່ດອກ. ເອົາຊະນະເສື້ອນອນໄປຂາຍ. ເຮັດ ເຮັດ ໂອ້ ອຸ້ຍ ຄັນນັ້ນໝຸນ ໝຸນແລ່ນໆ ນະພຸ້ນ ຄາລະ ຄາລະ. ໂອ້ໂຫ ໂອ້ຍ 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 ເບກໜ້າບໍ່ຢູ່. ເຮັດ ເຮັດ ຮະ ລົດນີ້ມີໂຟວິນນີ້ ມີເປັນຕາໄປໄດ້ແຖວນີ້ນະ. ເຮັດ ວິດບໍ່ບາດນີ້ ເຮັດ ວິດປຸດ. ໂອ້ໂຫ ອໍ ເອົາ ປັບ ເຮັດເລີຍ. ຍັງລົດຈັກເຮົາ ລົດຈັກເຮົາໄປງ່າຍຢູ່ດອກ. ວິດບໍ່? ເພິ່ນຊິລຸຍເລີຍຫວາ? ຫາ ເຮັດ ຂາຍໄດ້ຢູ່ດອກ ຮອນໄດມັນແຮງ ແຮງກວ່າລົດຕູ້. ຂຶ້ນກັບໂຊເຟີໄດ໋ ໂຊເຟີລອຍມັນນິ້ມໆໂລດເດ້. ພຸ້ນ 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 ໂອ້ໂຫ. ເອົາ ຄັນນີ້ຊິມີຢ້ານເນາະ ອັນນີ້. ໂອ້ ແມ່ຍິງໄດ້ຂັບໄດ້ໂຊເຟີນີ້. ເຮັດ ໂອ້ໂຫ ຕຶ້ມ ໄປ. ກອງເຊຍບໍ່ນີ້? ໄປໄດ້ເສີຍ. ຜູ້ອັນທາງເທິງນະ ເຂົາເຈົ້າເອົາລົດໄຖໄຕ່ເລີຍ. ທາງເທິງນະຈະເປັນຂົວເດີ ເຂົາເຈົ້າອັນເອົາລົດໄຖໄຕ່ໄປເລີຍ. ລຸຍຂະໜາດເນາະ ລຸຍ ລຸຍ. ໄປຮອດໃສນີ້? ພຸ້ນແຫຼະ ຂຶ້ນດ່ານພຸ້ນແຫຼະ. ຂຶ້ນດ່ານເລີຍບໍ່? ໂດຍ. ມາດຸຢູ່ບໍ່? ບໍ່ນະ. ກໍມາບໍ່ນີ້? ແມ່ນ. ເກັບພາບເນາະ. ແມ່ນແຫຼະ. ດີ ດີ ດີ. ຕອນນີ້ເຮົາເດີນທາງມາຮອດກາງປ່ານະ ເຂົາເຈົ້າຂາຍເຄື່ອງສະເພາະຕະຫຼາດຂາຍເຄື່ອງປ່າຂອງດົງ ຂາຍສະເພາະເທດສະການບຸນອັນນີ້ນະ. ເຂົາເຈົ້າ ຜູ້ບາງຄົນກໍທ່ຽວຂຶ້ນໄປດ່ານ ຜູ້ບາງຄົນກໍທ່ຽວລົງມາ ຜູ້ບາງຄົນກໍເມືອບ້ານກໍຊື້ເມືອນະ. ເອົາ ເຂົາຂາຍພີ້ເລີຍເດ້ ໄປເບິ່ງນຳກັນທຸກຄົນ. ອັນນີ້ຈະເປັນຊົນເຜົ່າບຣູເດ້ ເຂົາເຈົ້າມາຂາຍເຄື່ອງ. ນັບແຕ່ມະພ້າວເນາະ. ໂອ້ ມະພ້າວ ມະຂາມອັນນີ້. ຂາຍປາຂາຍເພິ່ນລະມີໝົດເລີຍ ປະເພດມັນ. ຂາມຫວານບໍ່? ຫວານເນາະ. ຊິມມັນກ່ອນ. ຂາມຫວານດອກ ຫ່ານ. ກະຫວານຢູ່. ເຂົາເຈົ້າມາຂາຍຢູ່ນີ້ໝົດມື້ເລີຍ ເຫັດກະດ້າງກໍມີ. ສົ້ມໆ ຫວານໆ. ພີ້ເດີ ປາເດີພີ້. ລົດ ປາ ຂຽດ ກົບ. ປາຫຍັງ? ຕາມທຳມະຊາດ. ປາກິນຫຍ້ານີ້ ກົບກໍມີ. ຂາຍເຄື່ອງປ່າຂອງດົງ ເຫັດກະດ້າງ ມະຂາມຫວານ ມີໝົດ. ຂາຍສະເພາະອັນມາມື້ບຸນນີ້ເນາະ. ໂອ້ ພຸ້ນ ເອົາ ແອດ ພຸ້ນ ສາຍລຸຍ. ເອົາ ພຸ້ນແຫຼະ ເຈີກັນຢູ່ດ່ານພຸ້ນແຫຼະ ຫັ້ນເຕັມຢູ່ພຸ້ນແຫຼະ. ອ້າວ ເກັບຕົກເລື້ອຍໆ ເຈົ້າ. ໂດຍ. ເອົາພາບສວຍໆເດີ. ອັນນີ້ນີ້ຈະເປັນຜັກຂີ້ສົ້ມ ຂີ້ຂົມ ອັນນີ້ ຂີ້ຂົມໄດ້ນະ. ອ້ອມໃສ່ເຂດນ້ອຍຄັກນັ້ນແຫຼະ. ແມ່ນ. ເດ້ ມັນກໍແຫ້ງ. ນີ້ມີເຜິກມີມັນນະ ພໍເລີມີອັນກິນກໍເອົາຂຶ້ນໄປປີ້ງ ເອົາໄປໝົກກິນຢູ່ດ່ານກໍຄັກນະ. ມັນອັນນັ້ນເຜືອກລະວ່ານະ. ເຜືອກ ນີ້ມັນຈະເປັນມັນໂຮແຮ່ ມັນກະບົກເຂົາເຈົ້າຂາຍຢູ່ພີ້ ມີໝົດເລີຍອາຫານ. ເຄື່ອງປ່າຂອງດົງ ເຫັດກະດ້າງ ຫຼາຍອີ່ຫຼີ ຫຼາຍກວ່າໝູ່ແມ່ນເຫັດກະດ້າງ. ນີ້ຢາຫົວນີ້. ມີຮອດຢາໂຮ. ເດ້ ນີ້. ອໍ ອັນນີ້ຢາໂຮເນາະ. ຜູ້ບາງຄົນເຂົາເອົາໄປບອກເຫຼົ້າ ແມ່ນເນາະ. ຕົ້ມກໍໄດ້ ບອກເຫຼົ້າກໍໄດ້. ຢາໂຮ ຢາໂຮ. ແລ້ວກໍມີເຫື່ອມີແຮງ. ມີແຮງ ມີເຫື່ອມີແຮງ ແຂງຕຶງ ແຂງແຮງເລີຍ. ແຂງຕຶງຕັງແລ້ວບໍ່? ຕຶງຕັງໂລດນະ. ເນາະ ມັນເປັນຫຍັງນະ? ເວົ້າເປັນຕາຊື່ອີ່ຫຼີ. ນອນຢູ່ພີ້ເລີຍເນາະ. ຕຶງຕັງແຂງແຮງ. ນະ ຜູ້ເລີ່ມລອງ ໜ້າຕາກໍແຫ້ງໝົດ. ຊ່າງກໍແຂງໝົດເລີຍ. ນະ ຮັກເອີຍ. ຕາຍແລ້ວ. ຜູ້ອູ່ຜູ້ເລີນອນຢູ່ນີ້ສະບາຍ. ຈະເປັນເຄື່ອງປ່າຂອງດົງ ຈະເປັນຫວາຍຂົມ ມະພ້າວກະ ຜູ້ເລີຍເຍາະມະພ້າວກະມາເອົາເລີຍ. ເອົາ ກາຍໄປກາຍມາ. ເປັນຊົນເຜົ່າບຣູເນາະ. ອັນນີ້ປີ້ງປາ ປາຕອງ ປາຕອງບໍ່? ປາແຫ້ງເນາະ. ຂາຍໜ່ວຍເທົ່າໃດຕິບເຂົ້ານະ? ໜ່ວຍໜຶ່ງ 50. ໜ່ວຍ 50 ພັນ. ປາຫຼາຍເນາະ ປາແຫ້ງ. ມີແຕ່ປາຕອງ. ມີແຕ່ປາຕອງ ມີໜູ ມີເບິດຄົບຊຸດເລີຍນະ ສ່ວນຫຼາຍປາຕອງ. ຕອງ ເພິ່ນເຮັດແຫ້ງມາຂາຍ. ໂອ້ ມີກະລໍຂາຍພ້ອມອັນນີ້ ນີ້ກະລໍນີ້ ກະລໍຫ້ອຍນີ້ ກະລໍໄດ້ຈະເອີ້ນເນາະ. ກະລໍ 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 ກະລໍເນາະ ບໍ່ແມ່ນກະລໍເດີ ກະລໍ. ເອົ້າ ກະລໍໄດ໋. ເພິ່ນນີ້ນອນຢູ່ນີ້ ອັນນີ້ ເອົາລູກໄປກະລໍ ບໍ່ເອົາກະລໍ ກະລໍ ນີ້ ໝຸຍ ພາສາບຣູເຂົາເອີ້ນອະໄຣນີ້ ອະໄຣ ໝຸຍໜຶ່ງເຂົາ ໄຣເນາະ ໄຣ. ຍັງຈະໄປຕໍ່ຢູ່ 140,000 140,000 ຂາກັບເມືອກ່ອນ ບັດເມືອກ່ອນຈັ່ງແວ່ເບິ່ງ. ເຮົາຍັງໄປຕໍ່ເດ້ ມັນຖືບໍ່ລົງຕຸງຕິງ ມັນຖືຍາກ. ພາທຸກຄົນທ່ຽວຊົມເບິ່ງຕະຫຼາດ ຕະຫຼາດແຄມທາງ ຕະຫຼາດຢູ່ປ່າ. ໂອ້ຍ ໝົດມື້ແລ້ວພາກັນມາຂາຍຢູ່ນີ້. ໂອ້ ເອົາ ໄປ ເມືອແລ້ວບໍ່ນີ້ນະ? ເມືອແລ້ວ. ເອົາ ບຸນບໍ່ທັນແລ້ວ ເພິ່ນເມືອກ່ອນ. ໄປບຸນນະ ມ່ວນ ມ່ວນ ມ່ວນບໍ່? ມ່ວນ. ສະບາຍດີ ເມືອບ້ານເລີຍນີ້ນະ? ເມືອບ້ານບົວຄຳ ເມືອບ້ານບົວຄຳ. ເຈົ້າ. ໂອ້ ຈື່ ຈື່ ໂອ້ ຈື່ຕິ ເອົາພີ່ນ້ອງເຮົາທັງໝົດແລ້ວເນາະ. ປູລູປ່ອຍລອຍຢູ່. ໂອ້ຍ ເຈົ້າເກົ່າທັງນັ້ນ ຜູ້ສາວເກົ່າ ຜູ້ສາວເກົ່າ ຜູ້ສາວເກົ່າທັງນັ້ນ. ໄປແຕ່ວານນີ້ບໍ່? ໄປມື້ເຊົ້ານີ້ ໄປເຊົ້ານີ້. ຜູ້ໄທເຈົ້າເວົ້າເລີຍໃນຄລິບຫາ. ແມ່ນແຫຼະ ປັບໝາກສິບເລີຍ. ເອົາ ໝູນເນາະ. ຊຸມເຮົາຫາກະໄປ ຊຸມເຈົ້າເມືອແລ້ວ. ເຈົ້າ. ໂອ້ ຜູ້ໄປຜູ້ມາໃນລົດນີ້ແຊວໆຢູ່. ຜູ້ຂີ້ຮ້າຍຜູ້ງາມເຫັນກັນຢູ່ພຸ້ນໝົດແລ້ວມື້ນີ້. ແມ່ນ. ໝູ່ຂ້ອຍແຮງເກົ່າແຮງບໍ່ໄດ້ງາມ. ຜູ້ເຖົ້າກໍເຫັນ. ໂອ້ຍ ຜູ້ສາວເກົ່ານີ້ແຮງງາມ ງາມກໍເຫຼືອໜ້ອຍໆດອກ. ແຂວມາແດງໃຈວາຍ ໃຈວາຍ. ແມ່ນ. ຜູ້ເປີຜູ້ມາທຸກຄົນເອີຍ ພວກເຮົາກໍຊິເດີນທາງຂຶ້ນໄປພຸ້ນລະ ໄປເລື້ອຍໆ ຈຸມເຮົາຍັງໄກ.